ເງາະຢູ່ທຸກວັນນີ້ ຖົງລະ 20 30 ພັນຢູ່ປະເທດລາວ. ໝາກແຕງໂມນີ້ເຫັນບໍ່? ອັນນີ້ໝາກແຕງໂມນີ້ ບ່າວພອນເວົ້າເລີຍເດີ ຢູ່ບ້ານບ່າວພອນນີ້ ຢູ່ໄທນີ້ລູກລະ 20 30 ບາດ ຢູ່ບ້ານບ່າວພອນລູກລະ 50-60 ພັນກີບນີ້ ມັນລູກລະ 100 ລູກລະ 100. ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ບ່າວພອນໄດ້ຍິນຂ່າວມາວ່າ ທາງ ສປປ ລາວ ນີ້ ເພິ່ນຊິເພີ່ມເງິນເດືອນໃຫ້ປະຊາຊົນ ແລະກະພະນັກງານຕ່າງໆໃນປະເທດລາວເນາະ ພໍ່ແມ່ພີ່ນ້ອງ. ໄດ້ຍິນຂ່າວມາວ່າຊິເພີ່ມໃຫ້ເປັນເດືອນລະ 2 ລ້ານ 2 ແສນ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນກໍມານຶກເບິ່ງເນາະ ຖ້າເພີ່ມເງິນເດືອນມັນກະບໍ່ມີຫຍັງດີຂຶ້ນເດ້ ພໍ່ແມ່ພີ່ນ້ອງເອີຍ. ຄືບໍ່ໄປແກ້ເລື່ອງເງິນເຟີ້ ຂອງແພງ ຄ່າໄຟແພງເນາະ ພໍ່ແມ່ພີ່ນ້ອງ. ພີ່ນ້ອງຮູ້ບໍ່? ຄ່ານ້ຳຄ່າໄຟຢູ່ປະເທດລາວນີ້ ບ້ານບ່າວພອນນີ້ ທຸກຄົນຄືຊິເຫັນເນາະ ທີ່ດິນບ່າວພອນ ແລ້ວກະບ້ານຫຼັງນ້ອຍໆທີ່ບ່າວພອນປຸກໄວ້ນັ້ນເນາະ. ບ້ານຫຼັງນັ້ນນີ້ ແຄ່ເອົາໄຟເຂົ້າມາແລ້ວກະມີນ້ຳ ບໍ່ໄດ້ໃຊ້ບໍ່ໄດ້ຢູ່ເນາະ ພໍ່ແມ່ພີ່ນ້ອງ ຍັງເສຍເດືອນລະປະມານ 100-200 ບາດພຸ້ນໃດ໋ ພໍ່ແມ່ພີ່ນ້ອງເອີຍ. ຄ່ານ້ຳຄ່າໄຟລວມເບິດຫັ້ນນະ ກະບໍ່ແມ່ນວ່າບໍ່ໃຊ້ດອກ ກະໃຊ້ ນ້ອງເພິ່ນນະ ເວລາມີງານມີຫຍັງ ເພິ່ນກະຊິເອົາໄອ້ຕູ້ເອົາຫຍັງໄປຟັງຢູ່ຫັ້ນເນາະ. ນັ້ນ ບາງມື້ກໍອອກໄປຫຼິ້ນ ບາງມື້ກໍອອກແບບໄປເປີດຕູ້ເປີດຫຍັງຫັ້ນແຫຼະ ພໍ່ແມ່ພີ່ນ້ອງ ນິດໆໜ້ອຍໆ ແຕ່ວ່າບໍ່ໄດ້ຢູ່ໃຊ້ຕະຫຼອດນະ. ກໍຍັງເສຍໜຶ່ງເດືອນປະມານ 100 ກວ່າບາດ ຫຼື 200 ເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວພອນຈຶ່ງມອງວ່າ ເປັນຫຍັງຄືບໍ່ເອົາໄປປັບໃຫ້ຢ່າງອື່ນນີ້ມັນສົມດຸນກັນເນາະ ຄ່າຄອງຊີບນະເນາະ ຢູ່ປະເທດລາວນີ້ ພໍແບບປັບລົງມາແດ່ເນາະ ພໍ່ແມ່ພີ່ນ້ອງ. ປາໂທ້ ບ່າວພອນກໍແບບກັບບ້ານເມື່ອກີ້ນີ້ ມັນບໍ່ໄຫວແທ້ ບໍ່ໄຫວອີ່ຫຼີ ພໍ່ແມ່ພີ່ນ້ອງ. ອັນນີ້ຄືແບບບາງຄົນມາເມັ້ນວ່າບ່າວພອນເວົ້າຂຶ້ນເນາະ ບໍ່ແມ່ນເດ້ ພໍ່ແມ່ພີ່ນ້ອງເອີຍ. ຢູ່ລາວນີ້ມັນແພງແຮງອີ່ຫຼີ ພໍ່ແມ່ພີ່ນ້ອງ. ເປັນຫຍັງຈຶ່ງແພງເນາະ? ຄືບ່າວພອນເວົ້າ ມັນບໍ່ມີລາຄາຂັ້ນຕ່ຳເນາະ. ແລ້ວກໍເປັນຫຍັງຄືບໍ່ປັບລົງມາ ແລ້ວຄືບໍ່ແກ້ໄຂສ່ວນນີ້ລົງມາກ່ອນເນາະ? ຊຶ່ງບ່າວພອນກັບໄປບ້ານນີ້ຄິດ ເອົ້າ ພໍ່ແມ່ພີ່ນ້ອງ ມີຢູ່ໃສ? ຢູ່ໄທນີ້ ຢູ່ເດືອນໜຶ່ງຍັງໃຊ້ເງິນຍັງບໍ່ເຄີຍໝົດຮອດ 20,000 ເນາະ. ເມືອບ້ານໄປຫັ້ນໄປນີ້ໃຊ້ເງິນເນາະ 1,000 ນີ້ໃຊ້ມື້ດຽວເບິດ 1,000. ຄວາມຈິງເງິນ 1,000 ນີ້ ໂອ້ ຢູ່ໄທນີ້ ຖ້າເຮົາບໍ່ມີການໃຊ້ຈ່າຍຫຍັງຫຼາຍໆນີ້ ມັນບໍ່ໝົດເດ້ ພໍ່ແມ່ພີ່ນ້ອງເອີຍ. ຕອນນີ້ນີ້ການໃຊ້ຈ່າຍນີ້ ໂອ້ ບໍ່ໄຫວແຮງ ບ່າວພອນຍອມແຮງອີ່ຫຼີ ພໍ່ແມ່ພີ່ນ້ອງ. ແບບຄືແບບວ່າທາງພາກລັດເພິ່ນກໍບໍ່ແກ້ຈັກເທື່ອເນາະ ເລື່ອງຄ່າໄຟເນາະ ມາເພີ່ມເງິນເດືອນໃຫ້ເນາະ ເພີ່ມເງິນເດືອນໃຫ້ມັນກໍຄືເກົ່າ ພໍ່ແມ່ພີ່ນ້ອງເອີຍ. ເງິນລ້ານໜຶ່ງຍ່າງໄປຕະຫຼາດໝົດແຫຼະ ໝົດອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ໝູນີ້ 100 ເນາະ 100 ຢູ່ໄທນີ້ມັນຄິດເປັນໂລໄດ໋ ພໍ່ແມ່ພີ່ນ້ອງເອີຍ. ອັນນີ້ 100 ຢູ່ໄທນີ້ຄິດເປັນໂລເນາະ. ຖ້າເຮົາໄປເຫັນໃນຫ້າງຢູ່ໄທນີ້ ຫຼືວ່າຢູ່ອັນບ່ອນທີ່ເຂົາຂາຍນີ້ເນາະ ຫຼືວ່າຕາມຕະຫຼາດນີ້ ບ່າວພອນເຫັນນີ້ 100 ຄື 100 ເຂົາຂາຍເປັນໂລເນາະ ສູງສຸດກໍ 120 ບາດ ແຕ່ບ່າວພອນໄປຊື້ເນາະ ນີ້ ບ່າວພອນສາບານໂລດເນາະ ບ່າວພອນໄປຊື້ນີ້ ຖືເງິນນີ້ 60 ພັນເນາະ 60 ພັນ 70 ພັນ ກະຕອນນີ້ເງິນມັນເຟີ້ແຮງເນາະ ພໍ່ແມ່ພີ່ນ້ອງ. ຢູ່ປະເທດລາວນີ້ 100 ນີ້ ຕີເປັນເງິນກີບນີ້ ປະມານ 60 ພັນ ນີ້ຄືເຣດແຖວບ້ານນອກເນາະ ພໍ່ແມ່ພີ່ນ້ອງ ເຣດແຖວບ້ານນອກ 60 ພັນ. ຍ້ອນກັບຄືນໄປ 3-4 ປີນີ້ 100 ມັນໄດ້ແຄ່ 25 ພັນກີບເນາະ ແຕ່ກ່ອນເນາະ ແຕ່ຕອນນີ້ມັນເຟີ້ແຮງ ເວົ້າງ່າຍໆ ເຄິ່ງຂອງເຄິ່ງເລີຍ ເຄິ່ງຂອງເຄິ່ງໄປອີກນະ ຄືແບບ ຈາກເມື່ອກ່ອນ 1,000 ນີ້ມັນ 250,000 ກີບ ປັດຈຸບັນນີ້ 200,000 ເອີຍ ປັດຈຸບັນນີ້ 1,000 ໄດ້ 665,000 ກີບ ຫຼືວ່າ 670,000 ກີບກໍມີເນາະ ບາງໝ່ອງເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ມັນຂຶ້ນມາເຄິ່ງຂອງເຄິ່ງເນາະ ຖືວ່າຂຶ້ນມາແບບບໍ່ໄຫວແຮງອີ່ຫຼີ ແບບກາຍມັນຊິເປັນເງິນ ມັນຊິບໍ່ມີຄ່າເນາະ ພໍ່ແມ່ພີ່ນ້ອງ. ເວລາເຮົາໄປຊື້ຂອງນີ້ ມັນບໍ່ໄຫວເນາະ ຂອງມັນແພງ ທຸກສິ່ງທຸກຢ່າງ ເຫຼັກເປັນຫຍັງນີ້ ເຮົາຊິເຮັດບ້ານເຮັດຫຍັງນີ້ ໂອ້ຍ ໂລໜຶ່ງມັນເວົ້າແສນສອງແສນເນາະ ແສນສອງແສນນີ້ມັນກໍເວົ້າເງິນ 200-300 ບາດເນາະ ພໍ່ແມ່ພີ່ນ້ອງ. ເຂົ້າໃຈຢູ່ວ່າ ຢູ່ໄທກໍບາງອັນມັນກໍແພງ ແຕ່ວ່າເຮົາຕ້ອງເບິ່ງວ່າ ລາຍໄດ້ລາຍຮັບຂອງປະຊາຊົນນີ້ມັນບໍ່ພໍຢູ່ພໍກິນເນາະ. ເພາະວ່າພີ່ນ້ອງ ສົມມຸດບ່າວພອນຢູ່ບ້ານເນາະ ບ່າວພອນນີ້ໄປຮັບຈ້າງດຳນາ ໄດ້ວັນລະແສນ ແສນໜຶ່ງກໍປະມານ 100 ກວ່າບາດເນາະ ພໍ່ແມ່ພີ່ນ້ອງ. ສົມມຸດໄປດຳນານີ້ ເຮົາໄປດຳນາຮັບຈ້າງນີ້ ແສນໜຶ່ງມັນໄດ້ແຄ່ 100 ກວ່າບາດ. ສົມມຸດບ່າວພອນເອົາມາຊື້ກິນ ມັນຍ່າງໄປບັດຊື້ໝູໄດ້ຕ່ອນດຽວຊ່ຳນີ້. ຖ້າຊື້ຜັກກໍຖືວ່າໝົດເລີຍເນາະ ເງິນ ຖ້າວ່າໄປຊື້ຜັກ ຊື້ຫຍ້າຜັກຫອມ ອີ່ຫຍັງມາ ກໍຕ້ອງກະເທມນິດໆໜ້ອຍໆນະ ພໍດີໝົດເລີຍເນາະ. ອັນເງິນໄປຫາຮັບຈ້າງດຳນາມື້ນັ້ນນະ ຄືຊິບໍ່ໄດ້ເກັບແລ້ວເນາະ. ນັ້ນແຫຼະ ມັນເວົ້າເຖິງລາຍຈ່າຍນີ້ ມັນເທົ່າກັບລາຍເຮົາຫາເນາະ ເທົ່າກັບລາຍຮັບເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ແຖມຄ່ານ້ຳຄ່າໄຟກໍແບບແພງເນາະ ເພາະວ່າເພິ່ນປັບຂຶ້ນຊ່ວງຫວ່າງໜຶ່ງນີ້ນະ ພໍ່ແມ່ພີ່ນ້ອງ ມັນປັບຂຶ້ນເນາະ ປັບຂຶ້ນກວ່າແຕ່ກ່ອນແຮງເນາະ. ເຮົາຊິໄປຫາຫຍັງຢູ່ບ້ານບັດນີ້ເນາະ ພໍ່ແມ່ພີ່ນ້ອງ. ຖ້າຜູ້ໃດບໍ່ມີລູກມີເຕົ້າຢູ່ໄທນີ້ ບອກເລີຍເນາະ ຢູ່ບໍ່ລອດເນາະ ພໍ່ແມ່ພີ່ນ້ອງ. ຢູ່ລອດ ຫາກິນ ແຕ່ວ່າເຈົ້າຊິຫາກິນຊ່ຳໃດ ທຸກວັນນີ້ມັນ ສັດສາວາສິ່ງ ຫຼືວ່າໜໍ່ໝອກໜໍ່ໄມ້ ມັນກະ ທຳມະຊາດມັນກະບໍ່ໄດ້ຄືແຕ່ກ່ອນແນວໃດ ພໍ່ແມ່ພີ່ນ້ອງເອີຍ. ທຳມະຊາດມັນຍັງຫຼາຍຢູ່ ແຕ່ວ່າເວລາເຮົາໄປຫາຢູ່ຫາກິນ ມັນກະບໍ່ມີຄືແຕ່ກ່ອນແນວໃດ. ໜໍ່ໝອກໜໍ່ໄມ້ນີ້ ມີ ແຕ່ວ່າມັນມີ ສົມມຸດ ເຈົ້າໄປຫາກ່ອນໝູ່ໄດ້ ບັດນີ້ໝູ່ບ້ານໜຶ່ງມັນມີຈັກຫຼັງຄາ ມັນມີຈັກບ້ານ ບັດນີ້ ສົມມຸດໝູ່ບ້ານໜຶ່ງນີ້ມັນມີ 500-600 ຫຼືວ່າ 100-200 ຫຼັງຄາ ສົມມຸດວ່າຜູ້ໜຶ່ງສອງຄົນໄປຫາກ່ອນແຫຼະ ໜໍ່ໄມ້ແຄ່ 100-200 ກໍນີ້ ສົມມຸດ ມັນຊິຫຼາຍໆເດ້ ຄົນສອງຄົນ ສອງສາມເຮືອນ ສອງສາມບ້ານໄປຫາແລ້ວ ມັນກໍບໍ່ມີແຫຼະເນາະ. ດົກໜູມັນກໍບໍ່ມີຄືແຕ່ກ່ອນ ແຕ່ກ່ອນນະແມ່ນເນາະ ພໍ່ແມ່ພີ່ນ້ອງ ຍ້ອນໄປ 10-20 ປີຄືນຫຼັງນັ້ນ ນົກໜູມັນດັບເດ້ເນາະ ຄົນລາວມັນຍິງມາກິນຫຼາຍ ມັນດັບໄດ໋ ພໍ່ແມ່ພີ່ນ້ອງເອີຍ. ມັນທຳມະຊາດນະ ແມ່ນຢູ່ ຕົ້ນໄມ້ມັນຍັງມີໃຫ້ເຫັນຢູ່ເນາະ ແຕ່ຕົ້ນໄມ້ໃຫຍ່ໆ ຫຼືວ່າສັດສາວາສິ່ງທີ່ຄົນລາວເຄີຍຫາເຄີຍກິນນະ ຄືແຕ່ກ່ອນນະ ມັນບໍ່ມີເນາະ. ແມ້ກະທັ່ງບາງສິ່ງບາງຢ່າງ ເຫັດຫອຍ ທຸກວັນນີ້ມັນຍັງຫາຍາກແລ້ວ ພໍ່ແມ່ພີ່ນ້ອງ. ທີ່ວ່າບ່າວພອນໄປຫານະ ມັນກະມີໄດ໋ ມັນມີ ແຕ່ວ່າມັນເປັນບາງເຂດ ບາງເຂດທີ່ມັນຍັງພໍມີ ແຕ່ວ່າຄົນເຮົາມັນເພີ່ມຂຶ້ນເລື້ອຍໆເນາະ ທຸກຄົນເນາະ ເພີ່ມຂຶ້ນເລື້ອຍໆ. ບາດນີ້ສຸດທ້າຍແລ້ວຄົນເຮົາມັນກໍມາຊື້ກິນເປັນຫຼັກ ບາດນີ້ພໍ່ແມ່ພີ່ນ້ອງ ຊື້ກິນເປັນຫຼັກເນາະ. ກ໋ວຍຕຽວຖ້ວຍໜຶ່ງນີ້ ຖ້ວຍໜຶ່ງ 100 ເນາະ 50 ພັນ ບາງຮ້ານກໍ 60 ພັນ 50 ພັນນີ້ກໍຂາດອີກປະມານ 5 ບາດ 10 ບາດ 100 ບາດນີ້ ແມ່ນຢູ່ ບາງຮ້ານຢູ່ໄທເພິ່ນກໍຂາຍຖ້ວຍລະ 100 ຫຼູໆ ຮ້ານຫຼູໆມັນກໍມີ ແຕ່ວ່າຢູ່ໄທມັນມີໃຫ້ເຈົ້າເລືອກຊື້ເປັນຮ້ອຍເປັນພັນຊະນິດ ທີ່ວ່າເຈົ້າຊິຊື້ຖືກກໍໄດ້ ເຈົ້າຢາກຊື້ແພງກໍໄດ້ ແລ້ວແຕ່ງົບປະມານເຈົ້າ ເພາະວ່າມັນມີໃຫ້ເລືອກຫຼາກຫຼາຍເນາະ. ຍ່າງອອກປາກຊອຍນີ້ 5 ບາດ 10 ບາດກໍມີ ເຂົ້າໜຽວຫໍ່ລະ 5 ບາດ ຫໍ່ລະ 10 ບາດກໍມີ ເຈົ້າເລືອກຊື້ກິນໂລດຢູ່ໄທ. ບັດຢູ່ລາວມັນບັດບໍ່ແມ່ນແນວນັ້ນ ບາດນີ້ ສົມມຸດຂ້ອຍໄປນີ້ ເຂົ້າໄປຕະຫຼາດເນາະ ສົມມຸດບ່າວພອນນີ້ນັ່ງໂດຍສານເຂົ້າໄປຕະຫຼາດນີ້ ເພື່ອຊິຮອດຕະຫຼາດນີ້ ຄ່າລົດໂດຍສານມັນກະບໍ່ມີອັນ ລາຄາລົດເມລົດຫຍັງຄືຢູ່ໄທ ບໍ່ມີໄດ໋ ຢູ່ປະເທດລາວບໍ່ມີລົດເມເດີ. ບາງຄົນມາເວົ້າ ມຶງໄປເບິ່ງຢູ່ວຽງຈັນ ໂອ້ຍເນາະ ມັນມີ ແຕ່ວ່າຄວາມສົມດຸນມັນບໍ່ໄດ້. ສົມມຸດເບິດວຽງຈັນນະແລ່ນແຄ່ຄັນສອງຄັນ ບາດນີ້ເຈົ້າຊິໄປນັ່ງຢືນລໍຢູ່ຫັ້ນ ມັນກໍບໍ່ມີນະ. ບັດບ້ານບ່າວພອນມັນບໍ່ແມ່ນວຽງຈັນ ບາດນີ້ ສົມມຸດບ່າວພອນຢູ່ບ້ານນອກເຂົ້າໃນເມືອງນີ້ເນາະ ຄ່າລົດເພື່ອເຂົ້າໄປຮອດກໍໝົດລະ 200 ຊື້ຂອງກິນອີກ ມື້ໜຶ່ງຖ້າຍ່າງເຂົ້າໃນເມືອງໝົດໂລດ 1000-2000 ນະ ພໍ່ແມ່ພີ່ນ້ອງເອີຍ. ບາດນີ້ລາຍຫາເຮົາເດ້ ມື້ນີ້ ມື້ໜຶ່ງຫາບໍ່ຮອດ 400-500 ໄລ່ເປັນເດືອນ ເດືອນໜຶ່ງແຄ່ 1000 2000 3000 ບາດໜຶ່ງ ລາຍຫາຢູ່ບ້ານ ມັນກໍຕາຍແຫຼະເນາະ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະ ເປັນຫຍັງຄືບໍ່ມາແກ້ ແບບວ່າເລື່ອງໄອ້ຄ່າຄອງຊີບອີ່ຫຍັງໃຫ້ມັນ ລົດໜ້ອຍ ໃຫ້ມັນລົດລົງເນາະ ພໍ່ແມ່ພີ່ນ້ອງ. ຄືຜັກຫຍ້າກໍບໍ່ໃຫ້ມັນແພງ ຫຼືອີ່ຫຍັງຫຼາຍໆຢ່າງ ກໍຄ່ານ້ຳຄ່າໄຟກໍໃຫ້ລົດລົງເນາະ. ເງິນກໍໃຫ້ພະຍາຍາມໃຫ້ບໍ່ໃຫ້ມັນເຟີ້ ບໍ່ໃຫ້ມັນຄືແຕ່ກ່ອນ ໂອ້ ເນາະ ແຕ່ກ່ອນນີ້ແບັງພັນໜຶ່ງ 250,000 ກີບໜຶ່ງ ແຕ່ວ່າ 250,000 ກີບນະ ມັນຊື້ຫຍັງກໍໄດ້ ພໍ່ແມ່ພີ່ນ້ອງເອີຍ. ໝາກເງາະຢູ່ທຸກວັນນີ້ ທຸງລະ 20-30 ພັນ ຢູ່ປະເທດລາວ. ໝາກແຕງໂມນີ້ເຫັນບໍ່? ອັນນີ້ໝາກແຕງໂມນີ້ ບ່າວພອນເວົ້າເລີຍເດີ ຢູ່ບ້ານບ່າວພອນນີ້ ຢູ່ໄທນີ້ລູກລະ 20-30 ບາດ ຢູ່ບ້ານບ່າວພອນ ລູກລະ 50-60 ພັນກີບນີ້ ມັນລູກລະ 100 ລູກລະ 100 ລູກລະ 70 ບາດ ລູກລະ 100 ເດ້ ພໍ່ແມ່ພີ່ນ້ອງເອີຍ. ຢູ່ໄທນີ້ແມ່ນ ເຈົ້າຢາກກິນ 10 ບາດກໍມີ ຖົງລະ 10 ບາດ ເຂົາຜ່າຂາຍ. ໄປຈຸລາມັນບໍ່ມີເດ້ ຄົນຜ່າຂາຍໄປນີ້ມັນບໍ່ມີ ພໍ່ແມ່ພີ່ນ້ອງ ມັນບໍ່ມີ ບໍ່ມີອັນທີ່ເຂົາຜ່າຂາຍຄືຢູ່ໄທນະ ມັນບໍ່ມີເນາະ. ຜູ້ໃດເຂົ້າມາເບິ່ງຄລິບບ່າວພອນ ທີ່ວ່າຄົນລາວຊິເຂົ້າມາເມັ້ນ ຊິເຂົ້າມາເວົ້າ ບໍ່ດີໄປຊັ້ນໄປຊີ້ ມັນຕີຕາໄວ້ໂລດເນາະ ຕີຕາໄວ້ໂລດເນາະ. ຍາດຕິພີ່ນ້ອງເຮົາກັບຄົນລາວນີ້ ທຸກວັນນີ້ຖ້າມີຢູ່ມີກິນ ຫຼືວ່າຢູ່ໄດ້ຈຸນເຈືອຄອບຄົວ ຊື້ຫັ້ນຊື້ນີ້ ຊື້ລົດຊື້ລາງ ມີແຕ່ລູກເຕົ້າຢູ່ໄທເບິດ. ບໍ່ມີຜູ້ໃດດອກຫາເງິນຢູ່ລາວໄດ້ນະ ຂະໜາດຄູບາອາຈານຍັງແຕກອຶ້ນໆ ມາເຮັດງານຢູ່ໄທກໍຍັງມີເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ບ່າວພອນເຫັນແລ້ວ ໂອ້ຍເນາະ ຈັກປີໃດບ້ານເມືອງເຮົາຊິແບບດີຂຶ້ນຄືໄທເນາະ. ແຕ່ເຮົາກໍບໍ່ໄດ້ໂທດເພິ່ນດອກເນາະ ກໍແລ້ວແຕ່ເນາະ ແລ້ວແຕ່ເນາະ ເປັນແນວໃດກໍ ຄົນເຮົາກໍຕ້ອງສູ້ຊີວິດເອົາຕົວລອດຫັ້ນແຫຼະເນາະ. ເພາະວ່າຄືບ່າວພອນ ຖ້າວ່າທຸກຈົນເຮົາກໍດີ້ນລົນມາໄທແບບຊີ້ນະ ມາບ່ອນເພິ່ນທີ່ໃຫ້ຄວາມຊ່ວຍເຫຼືອເຮົາ ຫຼືວ່າບ່ອນທີ່ເຮົາສາມາດສ້າງເນື້ອສ້າງໂຕໄດ້ເນາະ ພໍ່ແມ່ພີ່ນ້ອງ. ມັນທຸກລຳບາກເຮົາກໍຕ້ອງສູ້ເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຄລິບນີ້ບ່າວພອນກໍເຫັນຂ່າວເນາະ ບ່າວພອນກໍເລີຍມາເວົ້າສູ່ຟັງວ່າຊິປັບເງິນເດືອນຄົນລາວນີ້ຂຶ້ນເປັນ ໄລ່ເປັນເງິນໄທກັບ 4000 ເນາະ ພໍ່ແມ່ພີ່ນ້ອງ 3-4 ພັນ 3000 ກວ່າ 4000 ນີ້ແຫຼະເນາະ. ເພາະວ່າ 2,200,000 ກໍຄືພັນໜຶ່ງຕໍ່ 600,000 ລ້ານໜຶ່ງກໍປະມານ 2,000 2 ລ້ານກໍປະມານ 3000 ກວ່າໆ ໜ້ອຍໆ ນະ. 2 ລ້ານນະ ປະມານ 3000 ກວ່າໜ້ອຍໆ ນັ້ນແຫຼະ ປະມານ 4000 3000 ກວ່ານັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຜູ້ໃດເຂົ້າມາເບິ່ງຄລິບບ່າວພອນກະ ພີ່ນ້ອງຄົນໄທເນາະ ທີ່ມີຄວາມຮູ້ຄວາມສາມາດທີ່ວ່າ ມັນເຮັດແນວໃດເນາະ ມັນເປັນຍ້ອນຫຍັງເນາະ ກະມາເມັ້ນເນາະ ມາໃຫ້ຄວາມຮູ້ບ່າວພອນນີ້ເນາະ ເພື່ອບ່າວພອນຊິໄດ້ຮູ້ວ່າ ອະນາຄົດຂ້າງໜ້ານີ້ ເພື່ອເຮົາຊິເຮັດຫຍັງ ບ່າວພອນຊິເຮັດຫຍັງ ບ່າວພອນຕ້ອງພັດທະນາຕົວເອງແນວໃດ ເພື່ອຊິໃຫ້ຄອບຄົວບ່າວພອນ ຫຼືວ່າຊິໃຫ້ປະເທດລາວນີ້ມັນດີຂຶ້ນ ຫຼືວ່າເຮົານີ້ມາໄທ ມາໄດ້ຮຽນຮູ້ຄວາມສາມາດຈາກຄົນໄທ ເພື່ອຊິເອົາໄປພັດທະນາຕົວເອງ ໃຫ້ລ້ຽງຊີບຕົວເອງໃຫ້ຢູ່ລອດ ເວລາກັບບ້ານໄປເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຂອບອົກຂອບໃຈຜູ້ໃດເຂົ້າມາໃຫ້ຄຳຮູ້ຄຳເຫັນບ່າວພອນ ມາສອນ ຫຼືວ່າໃຫ້ຄຳແນະນຳບ່າວພອນ ບ່າວພອນກໍຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ.